ສະບາຍດີພໍ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ບ້ານຂອງອ້າຍໝື່ນເນາະພີ່ນ້ອງ. ສຳລັບຄລິບນີ້ກະຊິໄດ້ມາຖາມຂ່າວຖາມຄາວເພິ່ນຄືເກົ່າເນາະພີ່ນ້ອງ ເລື່ອງເຮືອນເລື່ອງຊານຂອງເພິ່ນນີ້ແຫຼະເນາະ. ເຊິ່ງຄລິບເພິ່ນກ່ອນ ບ່າວພອນກະໄດ້ສອບຖາມແລ້ວເນາະ ທາງອ້າຍໝື່ນເພິ່ນບອກວ່າມີແຄ່ສັງກະສີທີ່ພະອາຈານມອບເງິນໃຫ້ເພິ່ນຊ່ວງເດືອນໜຶ່ງທີ່ຜ່ານມາ 1 ລ້ານກີບ ເພິ່ນກະໄປຊື້ສັງກະສີໄດ້ແຕ່ 10 ກວ່າແຜ່ນນະພີ່ນ້ອງ. ສັງກະສີ 10 ກວ່າແຜ່ນກະໜ້າຈະບໍ່ພໍດອກເຮືອນຊານຂອງເພິ່ນເນາະ. ແລະ ບ່າວພອນກະໄດ້ສອບຖາມເພິ່ນເລື່ອງໄມ້ ເພິ່ນກະບອກວ່າຍັງບໍ່ທັນມີເນາະພີ່ນ້ອງ. ຕາມທີ່ບ່າວພອນເບິ່ງໄມ້ເກົ່າຂອງເພິ່ນນີ້ກະຊິໄດ້ຢູ່ຕົງ ແລະ ກະກັບອັນເສັ້ນຜ່າເປັນບາງສ່ວນເນາະ. ແລະ ບ່າວພອນກະຊິໄດ້ມາແຈ້ງຂ່າວດີທາງອ້າຍໝື່ນເພິ່ນເລີຍເນາະພີ່ນ້ອງ ເພາະວ່າມີທາງແມ່ຕູ້ຢູ່ທາງ USA ເນາະພີ່ນ້ອງ ກະຄືເພິ່ນວ່າຢາກອັນນ່າຊ່ອຍເຫຼືອທາງຄອບຄົວອ້າຍໝື່ນເນາະພີ່ນ້ອງ. ເພິ່ນກະວ່າໃຫ້ທາງບ່າວພອນນີ້ລອງໄປເບິ່ງເບິ່ງວ່າເພິ່ນຂາດເຫຼືອອີ່ຫຍັງເນາະພີ່ນ້ອງ ແລ້ວກະລອງຖາມຊ່ອງບ່າວນ້ອຍຊຽງລາຍເບິ່ງ. ເອົ້າ ຈັ່ງໃດກໍຕາມແຕ່ເນາະພີ່ນ້ອງ ບ່າວພອນກະຊິໄດ້ປະສານງານກັບຊ່ອງບ່າວນ້ອຍອີກວ່າເພິ່ນມີງົບເທົ່າໃດເນາະ ເພື່ອຈະມາຕໍ່ເຕີມທາງເຮືອນອ້າຍໝື່ນນີ້ເນາະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນທາງແມ່ຕູ້ຫຼາຍໆເນາະພີ່ນ້ອງ ທີ່ຊ່ອຍເຫຼືອທາງຄອບຄົວອ້າຍໝື່ນເນາະ. ເຊິ່ງທາງແມ່ຕູ້ເພິ່ນກະຊ່ອຍເຫຼືອຫຼາຍໆຄອບຄົວເນາະພີ່ນ້ອງ ແລ້ວກະສະໜັບສະໜູນທາງຊ່ອງບ່າວພອນນຳ. ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງກໍແລ້ວກັນເນາະ ທາງແມ່ຕູ້ທາງ USA ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງອ້າຍໝື່ນເພີ່ມເຕີມເນາະ ກ່ຽວກັບໄມ້ເພິ່ນນີ້ເນາະພີ່ນ້ອງ ວ່າແຖວບ້ານເພິ່ນນະມີບໍ່ ເຂົາເຈົ້າຂາຍໄມ້ເນາະພີ່ນ້ອງ ແຜ່ນເທົ່າໃດ ເສັ້ນເທົ່າໃດເນາະ. ແລ້ວກໍຊິໄດ້ຖາມເພິ່ນວ່າ ຖ້າວ່າມີໄມ້ແລ້ວ ເພິ່ນເຮັດເອງໄດ້ບໍ່ ອີ່ຫຍັງປະມານນີ້ເນາະ. ໄປ ພໍ່ແມ່ພີ່ນ້ອງ. ສະບາຍດີບ່າວນ້ອຍ ສະບາຍດີທາງອ້າຍໝື່ນ FC ທຸກໆທ່ານເນາະ. ກໍຄືຊິໄດ້ມາສອບຖາມເລື່ອງເຮືອນທາງອ້າຍໝື່ນເນາະ. ໂດຍ. ກໍຄືເຮືອນຂອງເຈົ້ານະ ໄດ້ແຕ່ໂຄງຮ່າງນີ້ບໍ່? ໂດຍ. ແລ້ວມີຫຍັງແດ່? ບໍ່ມີຫຍັງ ມີເທົ່ານັ້ນແຫຼະ. ມີແຕ່ສິ່ງທີ່ເຫັນນີ້ບໍ່? ໂດຍ. ໄມ້ເສັ້ນໄມ້ເອັນເພິ່ນກໍໄດ້ສ່ຳນີ້ເນາະ. ໂດຍ. ກະດອກ. ສັງກະສີຈັກແຜ່ນກໍເຈົ້າເວົ້ານະ? ສັງກະສີ 15 ແຜ່ນ. 15 ແຜ່ນ. ໂດຍ. ຈັກຟຸດອັນນະ? 10 ຟຸດ. 10 ຟຸດ. ພໍດີເລີຍບໍ່ເຮືອນ? ຈັ່ງວ່າ ມັນບໍ່ສັ່ນພຸ້ນບໍ່ເນາະ? ຈັກແຫຼະ. ສັງກະສີນີ້ກໍເປັນເງິນທາງພະອາຈານເນາະ. ໂດຍ. ພະອາຈານຢູ່ບ້ານໃດເກາະເພິ່ນຊ່ອຍ? ນີ້ຢູ່ບ້ານ ຕັງຫວາຍນ້ຳບໍ່? ໂດຍ. ແມ່ນບໍ່? ແມ່ນ. ເພິ່ນມາແຈ້ງມື້ໃດ? ເພິ່ນມາຕອນໃດ? ເພິ່ນມາປະມານຕອນເດືອນ 3 ເດືອນ 1. ເດືອນ 1 ເພິ່ນມາທຸລະໃນບັງກະທອງເຊນີ້. ໂດຍ. ແລ້ວເພິ່ນຜ່ານແລ້ວເພິ່ນເຫັນເນາະ. ໂດຍ. ເຫັນເຮືອນທາງອ້າຍໝື່ນ ເພິ່ນກໍເລີຍເຂົ້າມາເບິ່ງວ່າຊັ້ນຊະ. ທາງບ່າວນ້ອຍແບບມີຫຍັງແດ່ ທາງຊ່ອງບ່າວນ້ອຍ? ທຳອິດກໍວ່າຊິຊື້ສັງກະສີໃຫ້ເພິ່ນຫັ້ນແຫຼະ ແຕ່ວ່າເພິ່ນມີສັງກະສີກໍອາດຊິເປັນຊື້ແປ້ນ ຫຼື ສັງກະສີບໍ່ໄດ້ພໍໄດ້ 15 ແຜ່ນ. ໂອ້ ບໍ່ພໍ ມັນໄດ້ເບື້ອງດຽວບໍ່? ອາດຈະເບື້ອງດຽວ. ເບື້ອງດຽວກໍ ມີແຕ່ວ່າຊິຊື້ສັງກະສີ ເສີມອີກເນາະ ເສີມອີກເບື້ອງໜຶ່ງພີ່ນ້ອງ ມັນບໍ່ພໍເນາະ ອາດບໍ່ພໍດອກ. ແລ້ວກໍໄມ້ແປ້ນເນາະບັດນີ້ ແປ້ນ. ແຕ່ວ່າຕົງຂອງເພິ່ນນະໄດ້ຢູ່ໃດ໋ ໄດ້ຢູ່ຕົງຂອງເພິ່ນນະ ເພາະວ່າເຈັດແປດໂຕເນາະ. ແລ້ວມີແຕ່ວ່າຊື້ໄມ້ແປ້ນເພີ່ມ ແມ່ນ ແລ້ວກໍ ຊື້ໄມ້ແປ້ນເພີ່ມ ໄມ້ເສັ້ນຝາ ແລ້ວກໍຝາ ຝານີ້ອາດຈະເປັນຝາກະຕາດກໍໄດ້ເນາະ. ແມ່ນ ຝາກະຕາດກໍໄດ້. ໂຄງຫຼັງຄາແຫຼະສຳຄັນ ແຕ່ວ່າຖ້າວ່າມີໄມ້ມີຫຍັງອ້າຍເຮັດເປັນບໍ່? ບໍ່ໄດ້ເປັນ ກໍໄປຫາຂໍໝູ່ແຫຼະ. ໄປຫາໝູ່ມາຊ່ອຍເນາະ. ໂດຍ. ຂໍໝູ່ມາຊ່ອຍ. ໄດ້ຢູ່ເນາະ ຖ້າວ່າມີໄມ້ມີຫຍັງເຮັດເອງເປັນຢູ່ເນາະ. ໂດຍ. ອໍ ແຕ່ວ່າແຖວນີ້ມີບໍ່ບ່ອນເຂົາເຈົ້າຂາຍມຸງຂາຍໄມ້? ມັນບໍ່ມີ. ແບບແຖວບ້ານອ້ອມແອ້ມນີ້ບໍ່ມີບໍ່? ມີແຕ່ບ້ານອາຈານໃຫຍ່. ໄກບໍ່? ບໍ່ໄດ້ໄກ. ບໍ່ໄກເດ້. ບໍ່ໄກເນາະ. ປະມານ 4-5 ຫຼັກຮອດບໍ່? ໂດຍ. ປະມານນີ້ພີ່ນ້ອງ. ແຕ່ວ່າເພິ່ນຂາຍໄມ້ໂດຍຕົງບໍ່ ຫຼືວ່າໄປຊື້ເອົານຳເຮືອນເພິ່ນ? ບໍ່ ເຂົາກະຊື້ມາແຕ່ຂ້າມປາກເຊ ແຕ່ ແບບຄ້າຍໆແບບເຂົາເຈົ້າເປັນຄົນຄ້າຂາຍໄມ້ເນາະ. ໂດຍ. ມີຄົບເບິດບໍ່ໄມ້ນະ? ເຮົາບໍ່ໄດ້ສັ່ງ ແບບບໍ່ມີ ຫັ້ນ ຕ້ອງໄດ້ສັ່ງ ເຮົາສັ່ງລະມີ ເຂົາຈຶ່ງໄດ້ເຮັດ. ໂດຍ. ສະຫຼຸບແລ້ວຕ້ອງໄປສັ່ງເນາະ. ໂດຍ. ສະຫຼຸບແລ້ວຕ້ອງໄປສັ່ງໄມ້. ຖ້າວ່າຊິສັ່ງມາຈາກຈຸດສຸມພຸ້ນກະ ມັນກະໄກເນາະ ບ່າວນ້ອຍ. ແມ່ນໆ ໂອ້ ໄກອີ່ຫຼີ. ຈັກເພິ່ນຊິມາສົ່ງຫຼືບໍ່. ໄມ້ແປ້ນນີ້ບໍ່ເກີນ 30 ແຜ່ນດອກ ເຮືອນຂອງເພິ່ນນີ້. ໄມ້ສີ່ແປດກໍຈັກ 20 ໂຕ ແຕ່ໂຄງຫຼັງຄານີ້ແຫຼະນີ້ ຕ້ອງຫາຄົນມາໄລ່ຈົບດີ. ແມ່ນໆ. ວ່າຊິໃຊ້ໄມ້ຫຍັງແດ່ ມີບໍ່ຄົນທີ່ໄລ່ເປັນແດ່ ວ່າໃຊ້ໄມ້ຈັກໂຕນັ້ນນີ້? ມີ. ຢາກໃຫ້ເພິ່ນໄລ່ໃຫ້ນະວ່າມັນມີອີ່ຫຍັງຫັ້ນເດ້. ມີຢູ່ໃນບ້ານນີ້ ໄປເຂົ້າໄປໄລ່ໃຫ້. ຫາເພິ່ນແດ່ເດີ. ໂດຍ. ເພາະວ່າທາງຊຸມເຮົາກໍຊິຕໍ່ເຕີມໂຕນີ້ແຫຼະ. ບ່າວນ້ອຍມີຫຍັງຢາກຖາມເພິ່ນ? ໄມ້ບໍ່ໄດ້ໃຊ້ໄມ້ແປ້ນ ແຕ່ໃຊ້ໄມ້ເຮ້ຍເອົາເນາະ ໄມ້ພາເອົາບໍ່ ຫຼືຈັ່ງໃດ? ແມ່ນແຫຼະ ເພາະວ່າ ຫຼືວ່າຈັ່ງໃດ ຕ້ອງເບິ່ງເງິນກ່ອນ. ເບິ່ງຕາມງົບຫັ້ນແຫຼະ. ເບິ່ງວ່າຊິຫຼາຍປານໃດ. ໄມ້ນີ້ດີຢູ່ບໍ່ ໄມ້ເຈົ້າໃສ່ນະ ບໍ່ໄດ້ຫັກ ບໍ່ໄດ້ເປື່ອຍບໍ່? ບໍ່ ໂຕກໍຫັກ ຫັກ ໂຕເປື່ອຍກໍເປື່ອຍແລ້ວ ມັນບໍ່ມີທຶນຮອນ ກໍໃສ່ໄປນັ້ນແຫຼະ. ແຕ່ວ່າບໍ່ມີມອດກິນ ບໍ່ມີປວກກິນລະວ່າ ເບິ່ງຊົງນະ ເປັນໄມ້ແບບມືສອງ ໄມ້ເກົ່າ ເຮືອນເກົ່າຂອງເຂົາເຈົ້າ. ວ່າຊັ້ນຊະ. ກໍຫາເລືອກໃສ່ເນາະ ໂຕໃດດີກໍເອົາໃສ່ ໂຕໃດກໍບໍ່ດີກໍປະ. ໄມ້ກໍບາງອັນກໍດອກໄດ໋ ບາງອັນກໍປວກກິນເນາະ. ໂດຍ. ມີແຕ່ວ່າໂຕໃດບໍ່ໄດ້ແລ້ວບໍ່ໃສ່ນະ. ມີແຕ່ປະໄວ້ ເອົາໄວ້ເຮັດຄອກເປັດຄອກໄກ່. ບາງທີກໍຊິຊື້ຕົງໃໝ່ເລີຍບໍ່ເນາະ? ອາດຈະ ຊື້ເປັນຕົງໃໝ່ເລີຍ ໃຫ້ມັນດີໆເລີຍເນາະ. ຈະຕວດເບິ່ງ ຕວດເບິ່ງວ່າໂຕໃດບໍ່ໄດ້ແລ້ວກໍປະ ເອົາໄວ້ເຮັດຢ່າງອື່ນເນາະ. ແມ່ນໆ. ແຕ່ເສົານີ້ດີຢູ່ນີ້ ເສົານີ້ໄດ້ຢູ່ ເສົາ ເສົາແລ້ວກໍພວກຄາງຄືນີ້ ຂໍ້ສອງນີ້ກໍໄດ້ຢູ່ ເບິ່ງຊົງນີ້ ແມ່ນລະວະ? ໂດຍ. ເຈົ້າກໍເລືອກໃສ່ຢູ່. ເອົາໄມ້ບໍ່ເຮັດຫຼີມຫັ້ນນະ? ໂດຍ. ເພິ່ນເອົາໄມ້ໄດ້ບໍ່ພອນ? ບໍ່ໄດ້ແມ່ນບູລອງໄດ້. ບໍ່ແມ່ນ ໄມ້. ເຮືອນລຸ້ນເກົ່າເນາະ. ໂດຍ. ລຸ້ນເກົ່າຕ້ອງເອົາໄມ້ຂັດເອົາເນາະ. ໂດຍ. ສະຫຼຸບແລ້ວສັງກະສີໄດ້ແຕ່ເບື້ອງດຽວເນາະ. ໂດຍ. ອາດຈະເບື້ອງດຽວ 15 ແຜ່ນບໍ່? ແມ່ນ. ໂດຍ. 10 ຟຸດ. 10 ຟຸດ ເຈົ້າແທກແລ້ວເບິດແລ້ວເນາະ? ເຈົ້າແທກໃສ່ແລ້ວບໍ່ເຮືອນເຈົ້ານະ? ບໍ່ ບໍ່ໄດ້ແທກ. ເຂົາຊື້ເຮືອນໂຕນີ້ ແບບເຮືອນ ເຂົາໃສ່ 9 ຟຸດ. ອໍ ນັ້ນນະ ເຮົາຊື້ 10 ຟຸດ. ອໍ 10 ຟຸດກໍດີເນາະ. ດີ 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 ມັນເຫຼືອກໍຍິ່ງດີແລ້ວມັນເຫຼືອ. ໂດຍ. ແຕ່ມັນພໍນີ້ ມັນບໍ່ພໍນີ້ມັນຍາກ. ໂດຍ. ແຕ່ມັນເຫຼືອແລ້ວມັນດີແລ້ວ ມັນສວດອອກມາບໍ່ເປັນຫຍັງດອກ. ໂດຍ. ດີ ສວດອອກມາ ມີແຕ່ຊື້ກໍຊື້ 10 ຟຸດເລີຍເນາະ. ໂດຍ. ຊື້ 10 ຟຸດຄືລາວຫັ້ນແຫຼະ. ແຕ່ວ່າ 15 ແຜ່ນນີ້ໄດ້ບໍ່ເບື້ອງໜຶ່ງເນາະ? 15 ແຜ່ນ ໜ້າຈະໄດ້ເນາະ ບ່າວນ້ອຍເນາະ. ມີແຕ່ແທກ ມີບໍ່ແມັດເຈົ້າ? ແມ່ນ. ແທກອັນນັ້ນມັນມີຈັກແມັດ? ແທກເຫຼືອກວ່າຈັກແມັດໜຶ່ງເນາະ. ບາດນີ້ສັງກະສີມັນມີຈັກແມັດ? ເຮົາກໍໄລ່ໃສ່ຕາມນັ້ນແຫຼະ. ໜ້າຈະໄດ້ຢູ່ເຄິ່ງໜຶ່ງໄປ ຊື້ມາອີກເຄິ່ງໜຶ່ງ. ສັງກະສີຄູ່ມື້ນີ້ປະມານສ່ຳນີ້ນະ. ໂດຍ. ແຜ່ນລະແມັດ ແລ້ວກະມັນມີຈັກແມັດໃສ່ເຮືອນເຈົ້ານີ້? ສັງກະສີບໍ່ຮອດນະ ບ່າວນ້ອຍ ແຜ່ນລະແມັດ. ບໍ່ຮອດນະ. 60 ເຊັນໜຶ່ງຈ້ະ. 60 ໄລ່ຄູນເອົາກໍໄດ້. ຈັກວ່າ 50 ເຊັນບໍ່ຈັກ. ຄູນເອົາກໍໄດ້. ຈາກທີ່ບໍ່ ມັນມີຈັກແມັດ 3 ແມັດບໍ່? ເຮືອນນີ້ບໍ່? ແມ່ນ ຄວາມຍາວໄປພຸ້ນນະ. ຄວາມຍາວໄປພຸ້ນ. ເທົ່າໃດ? ກວ່າ 3 ແມັດ ປະມານ ກວ່າບໍ່? ປະມານ 5 ແມັດ 6 ແມັດນະ. ໂອ້ ຫ້ອງລະ 6 ແມັດ ຫ້ອງລະ 2 ແມັດ 50. ແລ້ວກໍໄປຄູນເອົາໃນຫັ້ນແຫຼະ. ໄລ່ໄປຫ້ອງໜຶ່ງ 6 5 ແມັດ 3 4 ແມັດ 60 15 ແຜ່ນ 6 5 30 ກໍ 15 ແຜ່ນ 15 ແຜ່ນ ກໍໄດ້ແຕ່ເບື້ອງດຽວ. ແມ່ນແຫຼະ ໜ້າຈະໄດ້ແຕ່ເບື້ອງດຽວ. ເພາະວ່າມັນມີ 50 ເຊັນໄດ້ແຫຼະ ກໍມີ 60 ເຊັນ ກໍປະມານ 16 17 ແຜ່ນພຸ້ນແຫຼະ. ພໍ ຖ້າວ່າບໍ່ມີເງິນເຮັດນີ້ກະຊິໄດ້ຕັ້ງເຄິ່ງເຢິງຊີ້ແຫຼະເນາະ. ໂດຍ. ຈັກປີໄດ້ຊິແລ້ວແມ່ນບໍ່? ບໍ່ຈັກ. ຫັດຕັ້ງໄວ້ຊື່ໆເນາະ ແບບນີ້ ໂດຍ ຈັ່ງໃດກໍຄ່ອຍເຮັດຊ່ຳນັ້ນແມ່ນບໍ່? ໂດຍ. ກະເນາະ ກະຜູ້ໃຈດີທາງຊ່ອງບ່າວນ້ອຍ ເພິ່ນກໍວ່າຢາກລອງໃຫ້ຖາມເບິ່ງເຈົ້າ ເພິ່ນວ່າຢາກດຶງເຈົ້ານີ້ໄປຢູ່ໃນ ຢູ່ໃສກໍບ່າວນ້ອຍ ຢູ່ໃນບ່ອນຈະເລີນເນາະ ຈະເລີນ ຫຼືວ່າບ່ອນໃນຈຸດສຸມນີ້ ເພິ່ນວ່າ ເພິ່ນກໍເລີຍຢາກໃຫ້ມາຖາມເຈົ້າເບິ່ງ. ແມ່ນ. ເຈົ້າຢາກຢູ່ບໍ່ຢູ່ພຸ້ນ ຫຼືວ່າຢາກຢູ່ບ້ານເກີດຫັ້ນນະ? ຢູ່ທີ່ນີ້ແຫຼະ ໄປບໍ່ໄດ້. ຢາກຢູ່ທີ່ນີ້ ຢູ່ບ່ອນເມືອງເກີດບ້ານນອນນີ້ແຫຼະ. ພໍ່ໄປຢູ່ທີ່ນີ້ກໍຢູ່ນຳພໍ່ທີ່ນີ້ແຫຼະ ພໍ່ຕາຍປະແລ້ວ ເຮົາກໍຢູ່ຕໍ່ສືບຕໍ່ມູນພໍ່ອີກ. ກໍຄືຢາກຢູ່ບ້ານເກີດເນາະ. ໂດຍ. ເພາະວ່າມີຜູ້ໃຈດີເພິ່ນຫັ້ນນະ ເພິ່ນຝາກມາຖາມເດ້. ໂດຍ. ວ່າເຈົ້າຢາກໄປຢູ່ບໍ່ຈຸດສຸມ ຖ້າວ່າຢູ່ແລ້ວເພິ່ນກໍວ່າຄ້າຍໆແບບວ່າຢາກຊື້ທີ່ຢູ່ພຸ້ນ ໃຫ້ຢູ່ບ່ອນສະດວກ. ຄອບຄົວເອື້ອຍວັນກັບອ້າຍແກ້ວກະທີ່ກະບໍ່ຢາກມາຢູ່ໄດ໋ບ່າວນ້ອຍ. ແມ່ນບໍ່? ເອີ ເພິ່ນວ່າລາວຢາກຢູ່ບ້ານເກີດ ບັດນີ້ລາວມາຢູ່ ລາວຕິດ ລາວເລີກ ໂອ້ຍ ສະບາຍລາວ. ບ່ອນຫາກິນກໍສະດວກ ໄຟຟ້າອີກເດ້. ໄຟຟ້າ ພວກເຮົາຢາກເຂົ້າຕະຫຼົງຕະຫຼາດກໍງ່າຍ. ຕະຫຼົງຕະຫຼາດ ໂຮງໝໍ ໂຮງໝໍ. ເອີ ອັນນ່າ ເພື່ອລາວຊິອອກມາຫົນທາງລະປາດ. ແຕ່ວ່າບ້ານລາວນີ້ ຊ່ວງອ້າຍແກ້ວເອື້ອຍວັນນີ້ບໍ່ໄດ້ໄກຊ່ຳນີ້ໄດ໋ ປະມານ 7-8 ຫຼັກ 9 ຫຼັກ ແຕ່ກໍລຳບາກທາງເນາະ. ອັນນີ້ບ້ານເຈົ້າໄກກວ່າ. ວ່າແລ້ວລາວຢາກຊື້ຫຍັງ ຢາກຊື້ຫຍັງ ແປ້ງນຸງແປ້ງນົວກະ ແມ່ນ ລາວຍ່າງຂຶ້ນໄປແປັບດຽວ. ຍ່າງໄປແປັບດຽວກໍໄດ້. ອັນນີ້ກະເພິ່ນຝາກມາຖາມເນາະພີ່ນ້ອງ ທາງໂລກສະຫຼຸບແລ້ວທາງອ້າຍເພິ່ນກະຢາກຢູ່ບ່ອນນີ້ ຢາກຢູ່ບ້ານເກີດເນາະ. ກໍບໍ່ເປັນຫຍັງເນາະ. ໂດຍ. ມີແຕ່ວ່າທາງຊຸມເຮົາກະນີ້ແຫຼະ ພິຈາລະນາເລື່ອງການຕໍ່ເຕີມເຮືອນຂອງເພິ່ນນີ້ແຫຼະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໄດ້ເມນູຫຍັງກິນ? ກິນຊີ້ນງົວ. ຊີ້ນງົວ. ໂດຍ. ເມື່ອວານນີ້ມີດອງບໍ່? ໂດຍ. ຂ້ອຍມາ ຂ້ອຍກາຍມາເຫັນແຕ່ເຂົາເຈົ້າກຳລັງອັນຂົນຕຸງຂົນຕັ່ງກັບເມືອ. ໂດຍ. ເສຍດາຍຂ້ອຍບໍ່ມາວານນີ້ເນາະ. ໂດຍ. ຂ້ອຍມາຖືກງານດອງນີ້ຄັກເດ້ຫາ. ແມ່ນ. ປາດໂທ້ ມື້ວານນີ້ວ່າຊິມາຢູ່ກັບບ່າວນ້ອຍຫາ. ໂດຍ. ລັງເລຢູ່ ຊິມາບໍ່ ຊິໄປບໍ່ ອີ່ຫຍັງປະມານນີ້ຊີ້. ເຫດຜົນທີ່ລັງເລກໍຄືເສັ້ນທາງ. ແມ່ນລະ. ເນາະບ່າວນ້ອຍ. ໂຄດໄກເລີຍ ໄກແລ້ວກໍຍາກພ້ອມ. ຄະຢູ່ຍາມນີ້ບໍ່ແມ່ນຍາມຝົນ ຍາມຝົນແຮງໜັກ. ຍາມຝົນນີ້ບໍ່ຢາກຈະເວົ້າ ໄກກວ່າບ້ານນ້ອງຕຸ້ຍອີກ. ໄກກວ່າບ້ານນ້ອງຕຸ້ຍ ພີ່ນ້ອງເອີຍເນາະ ສຸດໄກເລີຍ. ໄກຄວາມຈະເລີນ ພີ່ນ້ອງເອີຍ ມັນເປັນກະດານບໍ່ໄດ້ໃນແຖວນັ້ນ. ໄກ ໄກ ລັດໂຄກລັດປ່າມາ ແລ້ວກໍລົດໃຫຍ່ນີ້ມານີ້ ຢາກມາກໍຕ້ອງຢາກຍາກເນາະບ່າວນ້ອຍ. ແມ່ນໆ. ກໍຕ້ອງຄ່ອຍມາອີ່ຫຼີອີ່ຫຼໍ ທາງນີ້ເປັນທາງຄ້າຍໆແບບລັດໄປທົ່ງໄຮ່ທົ່ງນານະ. ເປັນຫີນນະຕິ ມັນບໍ່ແມ່ນທົ່ງໄຮ່ທົ່ງນາ. ເປັນຫີນຂະຫຼົກໂຄກ ເປັນກ້ອນຂະຫຼົກໂຄກເຄກ ຕຶງໆໆໆ ຂັບລົດ. ມັນບໍ່ມ່ວນນະທາງ. ລົດບ່າວພອນ ລົດເວັບ ຕາຈົນຢາກຫຼຸດ. ໂດຍ. ຕັບກໍຢາກປີ້ນ. ຄວາຍເບິດໄດ໋ ພີ່ນ້ອງເອີຍ. ຂີ່ມັນແທກ ມັນຈະບັງ. ເປັນຈັ່ງໃດ ລູກເມຍໄປໃສເບິດແລ້ວ? ລູກເມຍຢູ່ເຮືອນແມ່ເຖົ້າ. ຢູ່ເຮືອນດອງບໍ່? ໂດຍ. ອໍ ເຈົ້າກໍໄປຊ່ອຍດອງມື້ຄືນນີ້ເບິດມື້ບໍ່? ໂດຍ. ເບິດຄືນ. ແຕ່ວ່າອັນເຮືອນເຮັດດອງນະ ເປັນເຮືອນອັນຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ຜູ້ຊາຍເອົາຜົວ. ຮະ? ເອົາເມຍ ຜູ້ຊາຍເອົາເມຍ. ແລ້ວກໍເມຍມາຢູ່ນຳເຮືອນຫຼັງນັ້ນ? ໂດຍ. ເມຍນະເປັນຄົນບ້ານໃດ? ຄົນເມືອງພີນ. ໂອ້. ເມືອງພີນນະ ເຂົາຢູ່ແຖວໜອງຢຳ. ເມືອງພີນກໍບໍ່ໄດ້ໄກເດ້ບ່າວນ້ອຍເນາະ ຈາກນີ້ໄປ ເລີຍໝູ່ບ້ານສອງສາມໝູ່ບ້ານນີ້ກໍເປັນເມືອງພີນແຫຼະ ຂຶ້ນກັບເມືອງພີນແຫຼະເດ້. ເອີ. ແມ່ນ. ໝາຍເຖິງວ່າບ່ອນເຮົາມາໃນຂະນະນີ້ນະ ຮອຍຕໍ່ເມືອງລະຫວ່າງເມືອງພີນກັບເມືອງຊົນເນາະ. ໂດຍ. ຜ່ານໄປສອງສາມໝູ່ບ້ານນີ້ ບ້ານປຸງອາລາງ ຜ່ານໄປກໍເປັນເມືອງພີນແຫຼະ. ໂດຍ. ເຫັນບໍ່ ເຮົາງົງເນາະບ່າວນ້ອຍເນາະ. ແມ່ນໆ. ເຮົາຄິດວ່າ ເອົ້າ ເຫັນເຂົາເຈົ້າໄປເມືອງພີນໄປເຊມວກ ເຂົາຄືໄປທາງພີ້ ຈິງໆແລ້ວບໍ່ແມ່ນ ມັນໃກ້ ມັນຄ່ອນກໍຈະຮອດເມືອງພີນແລ້ວທາງພີ້ຫັ້ນນະ. ກໍຄືວ່າແຫຼະ ຈາກບ້ານເຮົາມາກໍ 100 ກວ່າກິໂລແລ້ວ. ແມ່ນໆ. ກໍບໍ່ຕິແຫຼະ ສຸດເຂດແດນເມືອງຊົນບູລີເນາະ. ເອົາເນາະ ກະມາຖາມນະພີ່ນ້ອງ ມາຖາມກັບບ່າວນ້ອຍ ບ່າວນ້ອຍກະມີງົບເທົ່າໃດກໍບ່າວນ້ອຍ? ມີງົບຢູ່ 2 ລ້ານ. 2 ລ້ານນິດໆ 2 ລ້ານຖ້ວນໆເນາະ. ໂດຍ. ກະເປັນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍ ເພິ່ນກະວ່າຢາກໃຫ້ຕໍ່ເຕີມເນາະ. ແມ່ນ. ໂດຍ. ແບບເພິ່ນບໍ່ພໍໃດກໍຊື້ອັນນັ້ນມາເນາະ. ໂດຍ. ກໍຄືບ່າວນ້ອຍເພິ່ນຊິດຳເນີນການຊື້ສັງກະສີບໍ່? ໂດຍ. ແລ້ວກໍໄມ້ແປ້ນບາງສ່ວນ ເວົ້າງ່າຍໆກໍຊື້ຈົນເບິດງົບທີ່ເພິ່ນ ເບິດງົບ ເອົາໃຫ້ນີ້ເນາະ. ແມ່ນໆ. ຖ້າບ່າວນ້ອຍເບິດງົບ ບ່າວພອນກໍຊິໄດ້ດຳເນີນການຕໍ່ນະພີ່ນ້ອງ ກໍເປັນງົບທາງແມ່ຕູ້ຢູ່ທາງ USA ຄືເກົ່ານະພີ່ນ້ອງ ທີ່ຊ່ອຍຄອບຄົວເພິ່ນນີ້. ໂດຍ. ເປັນຈັ່ງໃດ ດີໃຈບໍ່? ດີໃຈ ໝູ່ຊ່ອຍກໍດີໃຈ ໝູ່ຊ່ອຍກໍດີໃຈ. ຫຼາຍໆຄົນວ່າ ເຈົ້າຄືບໍ່ຫາອັນຫຍ້າມາມຸງອັນຫຼັງຄາໂຕນີ້ ແລ້ວເຈົ້າຊິຕອບເພິ່ນຈັ່ງໃດລະອ້າຍ? ບໍ່ມີບ່ອນໄປຫາ. ຫຍ້າບໍ່ມີບໍ່ ຫຼືຈັ່ງໃດ? ມັນບໍ່ມີ ນ້ຳຖ້ວມໝົດແຫຼະ. ຫຍ້າໃດ? ໂດຍ. ເຟືອງເດ້ຊະ? ເຟືອງກໍມີແຕ່ເຂົາປັນໝົດ. ເຂົາເອົາເບິດ. ເຂົາເອົາໝົດ. ບໍ່ມີບໍ່ຜູ້ຕີ? ບໍ່ ບໍ່ໄດ້ມີໃຫ້ຜູ້ຕີ. ແລ້ວເຟືອງເຈົ້າກໍ ໄປຕາມທົ່ງນາ ບຶກ ຈະໄປເຊື່ອ. ເຟືອງເຈົ້າເດ້ຊະ? ເຟືອງເຈົ້າ ເຟືອງຂ້ອຍກໍປັນໝົດ. ຄືບໍ່ຕີເອົາລະມາເຮັດອັນນີ້ ຫຼືວ່າ ຕີບໍ່ໄດ້ນະມັນ. ອໍ ຕ້ອງປັ້ນເບິດ. ປັ້ນເບິດ. ເວົ້າງ່າຍໆກໍຄືອົດທົນໄປຮ້າງກະຢ່າມັນ ໝາຍເຖິງເພິ່ນຫັ້ນນະ ເພິ່ນກຳລັງຊິເຮັດເຮືອນໃໝ່ເພິ່ນຫັ້ນນະ. ແຕ່ເພິ່ນມີສ່ຳໃດເພິ່ນກໍຊິເຮັດສ່ຳນັ້ນ. ເຈົ້າກໍຫາຢູ່ໄດ໋ເນາະ. ໂດຍ. ຫາເບິດຄວາມສາມາດ. ໝົດຄວາມສາມາດ ກໍໄດ້ນີ້ກໍໄປຫາຮັບຈ້າງ. ສອງຜົວເມຍຄອບຄົວຍົກເລີກໄປປະມານ 16 ວັນ. ເມື່ອຍ ໂທວ່າດອງ ດອງ ວານນີ້ກໍເມືອແລ້ວ. ໄດ້ເງິນ 2 ລ້ານນີ້ໄປຊື້ ໄປຊື້ເຮືອນເກົ່າເຂົານີ້ເນາະ. ໂດຍ. ເນາະ ເພິ່ນກໍຫາຢູ່ພີ່ນ້ອງເອີຍ ຫາຢູ່ ແຕ່ກະຄືວ່າແຫຼະ ຕົ້ນທຶນເຮົາບໍ່ສ່ຳກັນເນາະ. ໂດຍ. ເຂົ້າກໍອຶດ ເຂົ້າກໍໄດ້ 10 ກວ່າສອບ. ໂດຍ. ທັງອັນໃດຊິຫາ ເພາະຫາເງິນແລ້ວກໍຍັງມາຊື້ເຂົ້າເນາະ. ໂດຍ. ຊື້ພວກນ້ຳປຸງນ້ຳປາ ຊູລົງຊູລົດນີ້. ຊິວ່າແນວໃດຊະ ວ່າເພິ່ນວ່າຢາກໄປຫາທຳງານກະບໍ່ມີຜູ້ເບິ່ງລູກ ບໍ່ຊີ້ແມ່ນບໍ່? ໂດຍ. ເວລາເຈັບໄຂ້ນັ້ນບໍ່ມີໃຜຊິເບິ່ງ ໄປບໍ່ໄດ້. ລູກທາງອ້າຍມີສາມຄົນນະພີ່ນ້ອງ. ໂດຍ. ຄົນທີໜຶ່ງນີ້ຊື່ແນວໃດເກາະ? ອາວີ. ອາວີ. ຄົນທີສອງ ສົມດີ. ສົມດີ. ຄົນທີສາມ ທ້າວສີ. ຮະ? ທ້າວສີ. ທ້າວສີ. ໂດຍ. ອາສີ. ໂດຍ. ກໍຄືເຂດທີ່ນີ້ນະ ບ່າວນ້ອຍເອີຍ ເພິ່ນຈະນຳໜ້າດ້ວຍອາ ອາຈ່ອຍ ອາວີ ອາວັນ ໄປວ່າຊັ້ນນະ. ອາແກ້ວ ມີແຕ່ຕົວອາ ອານີ້ແທນນາມແບບວ່າທ້າວນາງບໍ່ ຫຼືຈັ່ງໃດ ອານ້ອຍ ອາພອນ ອີ່ຫຍັງປະມານນີ້ເນາະ. ເປັນຈັ່ງໃດງານດອງມື້ຄືນນີ້ ເພິ່ນຂ້າງົວຈັກໂຕເກາະ? ສອງໂຕ. ໂອ້ ສອງໂຕເລີຍເນາະ. ໂດຍ ສອງໂຕນີ້ຄືຄົນທຸກຍາກເດ້ແມ່ນບໍ່? ໂດຍ ຖ້າຄົນມີນີ້ໄດ້ຫ້າໂຕຂຶ້ນໄປແມ່ນບໍ່? ໂດຍ. ພໍ ເຈົ້າວ່າຈັ່ງໃດບ່າວນ້ອຍ? ອັນຄົນມີ ບ້ານເຮົານີ້ສອງໂຕກໍສ່ຳຄົນມີໄດ້ເນາະ. ແມ່ນ ບ້ານເຮົາກິນບໍ່ຫຼາຍ ແບບວ່າມັນສ່ວນຫຼາຍອາຫານແນວອື່ນເດ້ບ່າວພອນ ອາຫານເສີມແນວອື່ນ. ແຕ່ອັນນີ້ເພິ່ນບໍ່ໄດ້ມີອາຫານເສີມ. ແມ່ນ ບໍ່ ຕົວນີ້ບໍ່ມີອາຫານ ອາຫານຫຼັກເພິ່ນໄດ້ນະ ອາຫານຫຼັກແລ້ວກໍແນວມັກເດ້. ແຕ່ວ່າບ້ານເຮົານີ້ມັນມີຫຼາຍເມນູເດ້ ບ່າວພອນ ຜັດຈືນໄປຫຍັງນະ ປະມານນັ້ນ. ເຂົ້າປຸ້ນ ເຂົ້າປຸ້ນ ມັນຫຼາຍບາດນີ້ ງົວນີ້ກໍປະມານໂຕໜຶ່ງສອງໂຕ ກໍຄືວ່າບໍ່ຢາກເບິດ ສ່ຳນັ້ນນະ ມີເຂົ້າປຸ້ນກັບປາດເດ້ບ່າວພອນ. ແຕ່ວ່າຢູ່ພີ້ເພິ່ນເຮັດແຕ່ເມນູຢ່າງດຽວບໍ່? ໂດຍ. ລາບຢ່າງດຽວ. ໂດຍ. ລາບຕົ້ມ ເວົ້າງ່າຍໆ ກໍເນື້ອງົວຢ່າງດຽວ ຕົ້ມ ລາບ ແກງນະ. ໂດຍ. ປະມານນັ້ນ ປະມານນັ້ນແຫຼະ ເນື້ອຢ່າງດຽວ ແຕ່ວ່າມີຫຼາຍເມນູ. ສອງໂຕເນາະ. ໂດຍ. ລົມງົວ ຄົນຫຼາຍບໍ່? ຫຼາຍ ສອງໂຕຍັງເຫຼືອອີກ ກໍບໍ່ຫຼາຍ ເຫຼືອ ມ່ວນເດ້ພີ່ນ້ອງເອີຍ ງານດອງບ້ານເພິ່ນນະ ງານແຕ່ງງານດອງເຂດທີ່ນີ້ ເພິ່ນຈະຈັດແບບຍິ່ງໃຫຍ່ອີ່ຫຼີໃດ໋. ບອກກັບກິນຢູ່ປ່າຢູ່ດົງມັນແຊບ. ບ່າວພອນກາຍມາຂອງຢ່ານີ້ ເຫັນແຕ່ຖົງຂະໜົມກ້ອງຢູ່. ແມ່ນ ງານດອງງານແຈກຢູ່ທີ່ນີ້ນະ ມີຄົນຊາວບ້ານມາຂາຍເຄື່ອງພີ່ນ້ອງເອີຍ. ມາຂາຍເຄື່ອງ ມາຂາຍ ຊາວບ້ານກໍຍັງວຸ່ນໆ ມ່ວນໄດ໋ ໂດຍ ເຫັນແຕ່ເພິ່ນ ມ່ວນ ມັນອຶດມັນຫິວແລ້ວ ມັນແບບຢູ່ປ່າຢູ່ ຢູ່ປ່າຢູ່ດົງແລ້ວມັນກະ ກິນລະແຊບ ຄົນກໍທຶນໆ ຢູ່. ເສຍດາຍເມື່ອວານຂ້ອຍບໍ່ໄດ້ມາເບິ່ງບັນຍາກາດ ເພາະວ່າຊິມາຢູ່ກັບບ່າວນ້ອຍນະ ແມ່ນ ລັງເລ ມັນແດດນີ້ ເສັ້ນທາງນີ້. ງົວສອງໂຕເຫຼືອບໍ່ອ້າຍ? ເຫຼືອ ເຫຼືອກໍປັນກັບຍາດພີ່ນ້ອງເນາະ. ໂດຍ. ເຈົ້າກໍໄດ້ຫຍັງແດ່ມາ? ໄດ້ລາບ ເບິ່ງດູ ເອົາມາເບິ່ງດູ ຫາເດ ອາຫານເພິ່ນ ລອງດູ ໃນຄຸກນະແມ່ນບໍ່? ນັ້ນ ໃນຄຸກນະ ນີ້ແຫຼະ ເສດອາຫານທີ່ເພິ່ນໄປຊ່ອຍ. ລາບໜຽວ ທາງນີ້ເພິ່ນເຮັດໜຽວເນາະ. ໂດຍ. ອໍ ໂຕ ພຸ້ນເພິ່ນບໍ່ໄດ້ເຮັດແບບຊີ້ຢູ່ບ້ານ. ລາບໜຽວ ເຂົາເອີ້ນວ່າກ້ອຍບໍ່? ລາບເນາະ. ລາບຜັກ ຜັກໃຫ້ມັນໝົດເດ້. ໂດຍ. ແຕ່ບ້ານເຮົາລະຊອຍເດ້ ຊອຍເປັນຕອນນ້ອຍໆ ບາງໆ ປະມານນັ້ນ ແຕ່ບ້ານເພິ່ນຜັກເລີຍ. ເວລາກ້ອຍເດ້ບ່າວນ້ອຍ ເປັນຕອນນະກ້ອຍ ກ້ອຍເນາະ ເອົາກ້ອຍ ເອົາກ້ອຍເນາະ. ກ້ອຍເນື້ອ ອາດຈະໄປລາບເລີຍເນາະ. ອັນນີ້ລາບ. ໂດຍ. ກ້ອຍຊີ້ນ ລາບຊີ້ນ ຍັງປົນກັນບໍ່ອ້າຍ? ໂດຍ ບໍ່. ແຕ່ມື້ນັ້ນບ່າວນ້ອຍ ອັນເຫັນຂຶ້ນເຮືອນນ້ອງດານະ ຄືຈັ່ງວ່າລາບເປັດດິບກໍມີ. ແລ້ວ ເວົ້າໄປແລ້ວ ບ້ານນ້ອງລິນດານະ. ເອົາ ແມ່ນບໍ່? ລາບໄກ່ດິບກໍມີ. ໂອ້ ບໍ່ເປັນຕາໄດ້ແບບນີ້ ບໍ່ໄດ້ແລ້ວແບບນັ້ນ ຂ້ອຍກໍລືມສັງເກດ. ບໍ່ໄດ້ສັງເກດບໍ່? ບໍ່. ເອົ້າ ທີ່ນີ້ເຂົາເຮັດລາບໄກ່ດິບແມ່ນບໍ່? ໂດຍ. ໄກ່ດິບແບບນີ້ແຫຼະ ຜັກໆ ແລ້ວກໍຈ່າວນ້ຳ ແລ້ວກໍຄຸຍກິນກັບລາບເປັດດິບ. ບໍ່ໄຫວດອກແບບນັ້ນ. ເຫັນບໍ່ລະ ກິນດ້ວຍໆ ຢູ່. ໂອ້ຍ ບໍ່ພໍລາວກໍເຫັນໄດ໋ ແມ່ນລະຫວາ? ໂດຍ. ເຂົາກິນດິບໄດ໋ນີ້ ໄກ່ ເຂົາກິນໄດ້ດິບ ເຂົາກິນ. ໂອ້ ບໍ່ໄຫວ ບໍ່ໄຫວ. ບໍ່ພໍກໍຍັງອັນນັ້ນຢູ່ ຂອງແຂງແລ້ວແບບ ເຂົາວ່າເນື້ອ ເຂົາວ່າເນື້ອນີ້ຍັງວ່າໄຄແນ່ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືມາໂຊເລກັນ ລົມເລື່ອງຊິເຮັດຈັ່ງໃດກ່ຽວກັບ ແມ່ນໆ ເຮືອນຂອງເພິ່ນຫັ້ນແຫຼະເນາະ. ທາງບ່າວນ້ອຍເພິ່ນກະມີງົບຢູ່ 2 ລ້ານແຫຼະພີ່ນ້ອງ ເພື່ອຈະມາຕໍ່ເຕີມເນາະ. ບາງທີເພິ່ນກະອາດຈະຊື້ສັງກະສີເປັນບາງສ່ວນ ແລ້ວກະໄມ້ແປ້ນອີກເປັນບາງສ່ວນ ຈົນວ່າເບິດງົບເພິ່ນພຸ້ນແຫຼະເນາະ. ໂດຍ ຖ້າວ່າເບິດງົບປຶບ ບ່າວພອນກໍຊິໄດ້ດຳເນີນການຕໍ່ ກໍຊິເອົາເງິນທາງແມ່ຕູ້ຫັ້ນແຫຼະເນາະພີ່ນ້ອງ. ມີແຕ່ວ່າຊື້ໄມ້ຊື້ຫຍັງມາ ແລ້ວກໍໃຫ້ເພິ່ນເຮັດເອງເນາະພີ່ນ້ອງ ໃຫ້ທາງ ໂດຍ ອ້າຍໝື່ນນີ້ ແລ້ວກໍ ໂດຍ ຫາອ້າຍເພິ່ນ ຫຼືວ່າຫາຍາດຕິພີ່ນ້ອງເພິ່ນມາເຮັດເນາະ. ໂດຍ. ທາງຊຸມເຮົາກໍຊິມີໜ້າທີ່ຊື້ຕະປົງຕະປູມາໃຫ້ເດີ. ໂດຍ. ແລ້ວກໍຊື້ອຸປະກອນພວກນີ້ແຫຼະ ເຈົ້າກໍຫາຂໍເຫື່ອແຮງເພິ່ນມາເຮັດຊ່ອຍເນາະ. ໂດຍ. ແຕ່ເພິ່ນກໍມີຢູ່ບໍ່ ອຸປະກອນ ຄ້ອນຕຸງຄ້ອນຕີເລື່ອຍນະ? ມີ. ມີຢູ່ເນາະ. ໂດຍ. ຊ່ອຍກັນເຮັດຫັ້ນລະ. ໂດຍ. ແນ່ ເຮືອນເຈົ້ານີ້ FC ມິ້ນມາວ່າ ປາໂທ້ ເປັນໃດໆ ອັນນີ້ຄືລຸຄັກແທ້ ພາຍຸລະດູຮ້ອນໃກ້ຊິມາແລ້ວ ເພິ່ນວ່າ ລະວັງໄດ໋. ມື້ນັ້ນກໍຝົນຕົກບໍ່? ໂດຍ. ປຽກເບິດເພິ່ນວ່າ ປຽກໝົດ. ມື້ນັ້ນບ່າວນ້ອຍກໍມາຄືກັນເດ້ເນາະ ເພິ່ນຕາກຮົ່ມນະ ກໍໄດ້ພີ່ນ້ອງ. ໂດຍ. ປຽກຄືກັນ. 7-8 ປີເນາະ ເຮືອນຫຼັງ. ໂດຍ. ອັນຈຳປີນີ້ແມ່ນບໍ່? ຮອດບໍ່ 7-8 ປີ? ອັນຫຼັງນີ້ນະ ມັນກໍ ໂອ້ ທົນຢູ່ເນາະ. ໂດຍ. ຄິດວ່າມັນຊິໄປ ຫຼືວ່າ 5-6 ນີ້ບໍ່ຈັກ ປະມານ 7 ປີ ປະມານນີ້ ເນາະ 6-7 ນີ້ແຫຼະໄປ. ໂດຍ. ແຕ່ເຟືອງກະ ເຟືອງນີ້ປ່ຽນຈັກເທື່ອແລ້ວ ຫຼືວ່າຕັ້ງແຕ່ເຮັດ? ເຫັນເຟືອງນີ້ສອງເທື່ອປີ. ແມ່ນໆໆ ແຫຼະ ປະມານ 6 ຫາ 7 ນີ້ແຫຼະ. ເລົ້າກໍຄືກັນເນາະ. ໂດຍ. ເລົ້າເພິ່ນກໍໄດ້ ເລົ້າກໍຮ້າງ ເຮືອນກໍຮ້າງ ແຕ່ເພິ່ນກໍມີເລົ້າໃໝ່ແລ້ວນະພີ່ນ້ອງເດ້ ເລົ້າໃໝ່ເພິ່ນກໍກຳລັງຕໍ່ເຕີມເຮັດ ກໍຖືວ່າດີ ເລົ້າ ໄດ້ເລົ້າໃໝ່ແລ້ວກໍຊິມ້າງເລົ້າເກົ່າ ແລ້ວກໍອັນນີ້ເຮືອນເພິ່ນກໍລະ ກໍຄືຄົນເຮົາກໍຄ່ອຍຂະຫຍັບ ຂະຫຍັບໄປເທື່ອລະໜ້ອຍເນາະ ບ່າວນ້ອຍ. ແມ່ນໆ. ບາງຄົນກໍຂະຫຍັບຂຶ້ນຢ່າງວ່ອງໄວ ບາງຄົນກໍຄ່ອຍຊ້າໄປ. ໂດຍ. ຄືຕອນນັ້ນເຮົາມາບ້ານລຳບຽດຫັ້ນແຫຼະເນາະ ບ່າວນ້ອຍ. ແມ່ນ. ອັນມີເຮືອນອ້າຍຄົນໜຶ່ງກໍແບບນີ້ແຫຼະ. ໂດຍ. ພໍມາປີນີ້ລາວກໍໄດ້ເຮືອນຫຼັງໃໝ່ ກໍເປັນຫຼັງແບບຄືຂອງເຈົ້ານີ້ແຫຼະ. ໂດຍ. 3 ປີຜ່ານມາກໍລາວກໍຂະຫຍັບໄປເນາະ. ບາງຄົນກໍພັດທະນາໄວ ບາງຄົນກໍພັດທະນາຊ້ານະພີ່ນ້ອງ. ໂດຍ. ຕົ້ນທຶນເຮົາມັນຕ່າງກັນເນາະ. ໂດຍ. ຂໍອະນຸຍາດໃສ່ແວ່ນຕາ ກໍເຫຼື້ອມຕາພີ່ນ້ອງ. ເອົາໄວ້ເດີ. ເອົ້າ ບ່າວນ້ອຍ ກໍມີພຽງສ່ຳນີ້ເນາະ. ແມ່ນ ໆ. ສິ່ງທີ່ຄຸຍກັນໄວ້ພີ່ນ້ອງເອີຍ. ໂດຍ. ກໍແລ້ວມື້ໃດລະຊິໄດ້ດຳເນີນການນີ້ກໍ ຮັດແບບບ່າວນ້ອຍບັດນີ້? ກໍມື້ໃດວ່າງກໍເຮັດເລີຍກໍໄດ້ ຫຼືວ່າຈັ່ງໃດບໍ່? ມື້ອື່ນວ່າງບໍ່? ຫຼືວ່າສັ່ງໄມ້ນຳຄົນທີ່ເຮົາເຄີຍສັ່ງບໍ່? ລາວຊິມາບໍ່ຈັກ? ອັນນີ້ຕ້ອງພິຈາລະນາຫຼັງໄມອີກເທື່ອໜຶ່ງກໍໄດ້ ເພາະວ່າຕອນນີ້ກໍຍັງແບບ ເຮົາກໍໄດ້ 50-50 ມີແຕ່ວ່າກ່ອນນີ້ກໍແທກເຮືອນແລ້ວເນາະ ວ່າຂະໜາດເທົ່າໃດ ແລ້ວກໍ ແຕ່ວ່າແທກເຮືອນເພິ່ນກ່ອນ ສັງກະສີເທົ່າໃດເທົ່າໃດ ຕອນນີ້ຄິດໄລ່ກ່ອນ. ມີລະວ່າຕະລັບແມັດ? ມີ. ເອົາເນາະ ໂອເຄເນາະ ບ່າວນ້ອຍເນາະ. ໂດຍ. ສຳລັບຄລິບນີ້ທາງຊຸມເຮົາກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ມີແຕ່ວ່າມື້ໜ້າມື້ໃນ ບ່າວພອນກັບບ່າວນ້ອຍກະຊິໄດ້ມາຫາເພິ່ນໃໝ່ນະພີ່ນ້ອງ. ໄປກ່ອນເນາະ ບ່າວນ້ອຍ ບັດນີ້. ໂດຍ. ສະບາຍດີ. ສະບາຍດີ. ສະບາຍດີອ້າຍ. ສະບາຍດີ ສະບາຍດີ. ອ້າຍໝື່ນເນາະ ຊື່ເພິ່ນ. ໂດຍ.